ອບຊັບສິນທີ່ສານຕັດສິນໃຫ້ເປັນຂອງລັດ, ໂທລະສັບ 115 ເຄື່ອງ, ຄຳ ແລະ ລົດ 26 ຄັນ ແລະ ວັດຖຸມີຄ່າອີກຫຼາຍລາຍການ. ວັນທີ 24 ກຸມພາ 2026 ຂະແໜງປະຕິບັດຄຳຕັດສິນຂອງສານ, ພະແນກຍຸຕິທຳແຂວງອັດຕະປື ໄດ້ມອບຊັບສິນທີ່ສານຕັດສິນຮິບເປັນຂອງລັດ ຕາມຄຳຕັດສິນຂອງສານປະຈຳ 9 ເດືອນ ແຕ່ເດືອນ 1 ຫາເດືອນ 9 ປີ 2025 ໃຫ້ຂະແໜງຄຸ້ມຄອງຊັບສິນແຫ່ງລັດ ພະແນກການເງິນແຂວງ ໂດຍເຂົ້າຮ່ວມຂອງທ່ານ ສີໂຫ ຕານວົງພັບ ຮອງຫົວໜ້າພະແນກຍຸຕິທຳແຂວງ, ທ່ານ ສົມສະຫວັນ ອ້ວນວິໄລ ຮອງຫົວໜ້າພະແນກການເງິນແຂວງ, ມີຫົວໜ້າຂະແໜງປະຕິບັດຄຳຕັດສິນຂອງສານ, ຮອງຫົວໜ້າຂະແໜງຄຸ້ມຄອງຊັບສິນລັດ ພະແນກການເງິນແຂວງເຂົ້າຮ່ວມ. ຊັບສິນທີ່ສານຕັດສິນຮິບເປັນຂອງລັດທີ່ນຳມາມອບໃນຄັ້ງນີ້ມີ ໂທລະສັບຈຳນວນ 115 ເຄື່ອງ, ເງິນສົດ 65,763,000 ກີບ, ສາຍແຂນຄຳນ້ຳໜັກ 2 ບາດ, ລົດໃຫຍ່ 3 ຄັນ, ລົດຈັກ 23 ຄັນ, ປືນຍາວ 1 ກະບອກ, ປືນສັ້ນ K54 1 ກະບອກ, ປືນສັ້ນ K59 1 ກະບອກ, ລູກປືນ 10 ລູກ, ເຄື່ອງຊອດປາ 1 ເຄື່ອງ, ຈັກແຮງ 30 ຈຳນວນ 1 ເຄື່ອງ, ຈັກແຮງ 24 ຈຳນວນ 6 ເຄື່ອງ, ໂປມນ້ຳ 2 ເຄື່ອງ, ທໍ່ຢາງ 2 ໂຄ້ງ ແລະ ທໍ່ຢາງ P11 2 ກໍ້. ຕາງໜ້າມອບໂດຍທ່ານ ໂພທະສິນ ສະເຫຼີມສັກ ຫົວໜ້າຂະແໜງປະຕິບັດຄຳຕັດສິນຂອງສານ ພະແນກຍຸຕິທຳແຂວງ, ຮັບໂດຍທ່ານ ຄຳຕູ້ ຈັກປະເສີດ ຮອງຫົວໜ້າຂະແໜງຄຸ້ມຄອງຊັບສິນແຫ່ງລັດ ພະແນກການເງິນແຂວງ.